ຂໍສະບາຍດີ FC ທຸກໆຄົນເນາະ. ມື້ນີ້ເຮົາຈະມາແກ້ໄຂປືນຕັກຕິໂກໂຕນີ້ເນາະ ທີ່ວ່າກຸ່ມມັກປ່ຽນເນາະ ກຸ່ມປ່ຽນຕະຫຼອດ ຍິງຖືກສອງສາມບາດເນາະ ແລ້ວກໍບໍ່ຢາກຖືກແລ້ວ ໄປຖືກບ່ອນອື່ນເນາະ ບິດກ້ອງໄປໃສ່ ຍິງຖືກສອງສາມບາດ. ເຮົາຊິມາແກ້ໄຂໂຕນີ້ໃຫ້ເບິ່ງເນາະ. ເຮົາມ້າງອອກມາເລີຍເນາະ ມ້າງອອກມາແບບນີ້ເລີຍເນາະ ເຮົາມ້າງອອກມາ. ກຸ່ມປ່ຽນນີ້ບໍ່ມີບັນຫາເນາະພີ່ນ້ອງເນາະ ຈັກໜ່ອຍເຮົາອະທິບາຍໃຫ້ເບິ່ງ ແຕ່ເຮົາຊິເລົ່າເລື່ອງໃຫ້ພີ່ນ້ອງຟັງໜ້ອຍໜຶ່ງເນາະ. ມື້ນີ້ກໍຖືວ່າມີຜູ້ໜຶ່ງສັ່ງເຄື່ອງໄປເນາະ ກໍສັ່ງປືນທອກເອເນາະ ແຕ່ເຮົາກໍຊິບໍ່ເວົ້າວ່າແມ່ນໃຜເນາະ. ສັ່ງໄປແລ້ວ ຂ້າພະເຈົ້າໄປຝາກໃຫ້ເນາະພີ່ນ້ອງເນາະ ຝາກໃຫ້ແລ້ວ ເຄື່ອງໄປຮອດ ເຄື່ອງໄປແລ້ວເນາະ ຂົນສົ່ງເອົາໄປແລ້ວ ຟາດວ່າຄອບຄົວບໍ່ພ້ອມເນາະ. ອັນນີ້ເຮົາວ່າ ຖ້າເຈົ້າບໍ່ພ້ອມທາງຄອບຄົວນະ ເຈົ້າກໍບໍ່ຕ້ອງມາສັ່ງເນາະ. ອັນນີ້ເຮົາໄປຝາກໃຫ້ເຈົ້າເນາະ ລົດຂົນສົ່ງກໍເອົາໄປແລ້ວ ຟາດວ່າຄອບຄົວບໍ່ພ້ອມເນາະ ອັນນັ້ນເນາະ. ອັນນີ້ກໍບໍ່ຢາກໃຫ້ມີເນາະພີ່ນ້ອງເນາະ ເປັນແນວນີ້ເນາະ ມັນເສຍເວລາໃຫ້ເຮົາ. ສຸດທ້າຍເຮົາກໍໂທຫາຂົນສົ່ງ ເອົາກັບມາ ເອົາກັບຄືນມາເນາະພີ່ນ້ອງເນາະ. ເຮົາຈະມາເບິ່ງສັບໂຕນີ້ເນາະ ທີ່ວ່າກຸ່ມມັກປ່ຽນເນາະ ປືນອີ່ຫຍັງກໍຄືກັນເດີ ບໍ່ແມ່ນແຕ່ຕັກຕິໂກ. ຕັກຕິໂກນີ້ເຮົາເອົາມາເປັນຕົວຢ່າງຊື່ໆເນາະ ໃຫ້ພີ່ນ້ອງເບິ່ງຊື່ໆ ທີ່ວ່າປືນມັກປ່ຽນກຸ່ມເນາະ. ພີ່ນ້ອງຕ້ອງໄວ້ລັອກແກນວາວນີ້ສັ້ນໆນີ້ ພີ່ນ້ອງນີ້ ເອົາໄວ້ນີ້ເນາະ ລັອກແກນວາວມັນສັ້ນໆນີ້ປະມານ 3 ມິນພີ່ນ້ອງເນາະ 3 ມິນ ລັອກແກນວາວໂຕນີ້ເນາະ. ແລ້ວສະປຣິງເຮົາຕັດໃຫ້ມັນອ່ອນໆນີ້ ເຮົາຕັດອອກນີ້ເນາະ. ຖ້າເຮົາບໍ່ເຮັດແບບນີ້ນະ ຖ້າລັອກແກນວາວມັນຍາວ ກຸ່ມມັນຊິປ່ຽນຢ່າງແນ່ນອນພີ່ນ້ອງ. ສະປຣິງແຂງ ລັອກແກນວາວຍາວ ກຸ່ມປ່ຽນ 100% ເລີຍ ຍິງສອງສາມນັດຈັກໜ່ອຍບໍ່ຖືກແລ້ວເນາະ ປ່ຽນໄປທາງຫາກ. ອັນນີ້ຊິເປັນໂຕ ເປັນສະປຣິງໂຕດີເດີ ໂຕນີ້ເດີ ໂຕນີ້ກໍລັອກແກນວາວຂອງແທ້ພີ່ນ້ອງ. ຕ້ອງເຮັດໃຫ້ມັນເໝາະສົມພີ່ນ້ອງເນາະ ເຮັດໃຫ້ມັນເໝາະສົມກັນ ລະຫວ່າງສະປຣິງກັບລັອກແກນວາວໂຕນີ້ເນາະ ບໍ່ໃຫ້ມັນຍາວເກີນ. ຖ້າເຮົາຍິງລູກທຳມະດາ ໄວ້ 3 ມິນກໍໄດ້ພີ່ນ້ອງເນາະ 3.5 ມິນ ເອົາໄວ້ສ່ຳນີ້ໄດ້ແລ້ວເນາະ. ຄັນວ່າໄວ້ 3.8 4 ມິນ ກຸ່ມມັນອາດຈະມັກໂຟງພີ່ນ້ອງ. ສອງມາ ແລັກນີ້ເນາະ ແລັກນີ້ເຈົ້າແປງໄດ້ດີແລ້ວບໍ່ເນາະ? ການແລັກເຈົ້າກັກລົມຢູ່ບໍ່? ໂຫຼດລົມໄວບໍ່? ເຈົ້າໃສ່ແຫວນມູ VR ບໍ່ເນາະ? ຖ້າເຈົ້າໃສ່ແຫວນມູ VR ແລ້ວ ກຸ່ມກໍຍັງປ່ຽນ ໃຫ້ມາຕັດລັອກແກນວາວ ຄືຂ້າພະເຈົ້າເວົ້ານີ້ ໃຫ້ມັນສັ້ນລົງພີ່ນ້ອງ. ອັນນີ້ເນາະ ເຮັດໃຫ້ມັນໄຫຼເດີພີ່ນ້ອງ. ຫຼັງຈາກເຮົາແຕ່ງໄຫຼໝົດແລ້ວເນາະ ລັອກແກນວາວກໍສັ້ນແບບນີ້ແລ້ວເນາະ 3 ມິນ 3 ມິນ 3.2 ຫຼືວ່າ 3 ມິນແລ້ວເນາະ ແລັກກໍປ່ຽນໄຫຼ ອີ່ຫຍັງກໍໄຫຼໝົດແລ້ວ. ກຸ່ມກໍຍັງຫັກແຕກອີກ ພີ່ນ້ອງຄວນກວດເບິ່ງລຳມັນ ລູກມັນເນາະ ໃສ່ລູກມອນເຕີບໍ່ຖືກ ຄືເຮົາເວົ້ານະ ໄປໃສ່ລູກຫົວໂຫຼມໂລດເນາະ. ມີສອງຢ່າງ ຍົກຕົວຢ່າງວ່າບາງຄົນຍັງບໍ່ທັນເຂົ້າໃຈອັນນີ້ ວ່າໃສ່ມອນເຕີ 18 ບໍ່ຖືກ ໄປຍິງ 19 19 ມັນກໍບໍ່ຖືກຄືດຽວແຫຼະເນາະ ມັນແມ່ນມອນເຕີຄືກັນເດ້. ຫຼືວ່າໃສ່ຫົວໂຫຼມ 18 ຍິງບໍ່ຖືກ ໄປໃສ່ຫົວໂຫຼມ 19 ກໍບໍ່ຖືກຄືກັນເນາະ. ປ່ຽນລູກເລີຍ ປ່ຽນເປັນມອນເຕີເລີຍ ປ່ຽນຍີ່ຫໍ້ເລີຍພີ່ນ້ອງ ປ່ຽນຍີ່ຫໍ້ຍິງເລີຍເນາະ. ອັນນີ້ເນາະ ພີ່ນ້ອງເຂົ້າໃຈແນວນັ້ນເນາະ. ພີ່ນ້ອງອັບເກດຕ້ອງອັບເກດໃຫ້ມັນໄຫຼເດີ. ຖ້າບໍ່ຮູ້ອັບເກດ ທັກເຂົ້າມາເນາະ ເຮົາຊິບອກໃຫ້ເນາະ. ຖ້າມີເວລາຂ້າພະເຈົ້າກໍຊິຕອບໃຫ້. ອັນນີ້ເນາະ ອັນນີ້ມີຊຸດລົດຕັກຕິໂກຂອງໄຊງ່ອນເດີ ໂຕນີ້ເດີ 2025 ງາມໆ ເຮົາແຕ່ງໃຫ້ລະອຽດເນາະ. ອັນນີ້ເປັນແຫວນມູ VR ເນາະພີ່ນ້ອງເນາະ ແຫວນມູ VR ຂອງແທ້ ໂຕຂອງດີເດີ ໂຕນີ້ນະ ບໍ່ມີໂຕໃດແຝງມາໂຕນີ້ແຫຼະເນາະ. ນີ້ຊຸດສະປຣິງພີ່ນ້ອງ ຊຸດສະປຣິງຕັກຕິໂກ ນີ້ເນາະ ລັອກແກນວາວອີ່ຫຍັງເຮົາຕັດໃຫ້ໝົດແລ້ວເນາະ. ຕັກຕິໂກ K2 ມີເດີ ໂຕອື່ນຍັງບໍ່ທັນມີເນາະ. ແກ ກຽດວາວເຮົາຕັດໃຫ້ລະອຽດແລ້ວພີ່ນ້ອງເນາະ ໄປຖ້າແຕ່ໃສ່. ນີ້ຊຸບເປີລີນພີ່ນ້ອງເນາະ ຊຸບເປີລີນ ໂຕຂອງແທ້ ໂຕຂອງແທ້ຂອງຈິງເນາະ. ເຄື່ອງລາຄາຕ່ຳເຮົາກໍມີເນາະພີ່ນ້ອງເນາະ ບໍ່ແມ່ນວ່າເຮົາມີແຕ່ໂຕລາຄາສູງເດີ. K2 ອີ່ຫຍັງ ຕາກຕິໂກນີ້ K2 ນີ້ກໍມີເນາະ ໃຜຢາກໄດ້ກໍທັກແຊັດເຂົ້າມາເນາະ ຂ້າພະເຈົ້າຈະສົ່ງໃຫ້ເນາະ. ຢູ່ທາງຮ້ານເຮົາບໍ່ມີຄຳວ່າໂກງເນາະ ສົ່ງແທ້ 100% ພີ່ນ້ອງ ບໍ່ໃຫ້ພີ່ນ້ອງຢ້ານເນາະ. ອັນນີ້ເນາະ ສຳລັບປືນທີ່ຍິງບໍ່ຢາກເຂົ້າກຸ່ມພີ່ນ້ອງເນາະ ກວດເບິ່ງລະບົບແລັກມັນ ເຈົ້າແຕ່ງໄດ້ດີບໍ່ເນາະ. ຍົກຕົວຢ່າງວ່າ ເຈົ້າຕັ້ງໄວ້ 12 ເຈົ້າກໍຕ້ອງເອົາລົງ 11 ເນາະ ຖ້າລູກມັນປິວເນາະ. ປັບສະປຣິງຄວານລົງ ຖ້າຫາກຍັງແຮງອີກກໍໄວ້ລັອກແກນວາວ. ລັອກແກນວາວໂຕນີ້ສຳຄັນທີ່ສຸດເລີຍພີ່ນ້ອງເດີ. ລັອກແກນວາວໂຕນີ້ເຮົາຈະເຮັດໃຫ້ຍິງໄດ້ 100 ນັດກໍໄດ້ເນາະ 100 ປາຍນັດກໍໄດ້ພີ່ນ້ອງເນາະ. ຖ້າເຮົາເຮັດສັ້ນຫຼາຍມັນກໍຈະເຮັດໃຫ້ບໍ່ແຮງເນາະ ເຮັດໃຫ້ບໍ່ແຮງ. ຖ້າເປືອງລົມຫຼາຍກໍຕັດອອກໂຕນີ້ເນາະ ຕັດອອກ. ຂ້າພະເຈົ້າຕັດໄວ້ໃຫ້ນີ້ແມ່ນວ່າ 3 ມິນພີ່ນ້ອງເນາະ ພໍດີ ພໍດີເລີຍເນາະ. ອັນນີ້ກໍ ທ່ານນີ້ກໍຂໍຂອບໃຈນຳ FC ເຮົາທຸກໆຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ. ທ່ານນີ້ກໍຝາກຕິດຕາມ ຝາກກົດໄລກົດແຊໃຫ້ຂ້າພະເຈົ້າແດ່ເນາະ. ໃຜສົນໃຈເຄື່ອງອີ່ຫຍັງກໍຕິດຕໍ່ມາຕາມເບີທີ່ຢູ່ໃຕ້ຄລິບຫັ້ນເນາະ. ຫາກວ່າປືນວ່າເຂົ້າກຸ່ມອີ່ຫຍັງເນາະ ພີ່ນ້ອງກໍຕ້ອງປ່ຽນມັນ ພີ່ນ້ອງ. ອັນໜຶ່ງປ່ຽນສະປຣິງເນາະ ເປືອງເງິນປ່ຽນສະປຣິງ ເປືອງເງິນປ່ຽນແຫວນມູວີອາ.